ສະບາຍດີ, ມື້ນີ້ແມ່ຄູຊິມາພາພວກຫຼານຮຽນວິຊາພາສາລາວບົດທີ 20 ຫົວບົດທະຫານພັນທະ. ມາສັງເກດເບິ່ງຮູບເນາະ ຢູ່ໃນປຶ້ມແບບຮຽນ ວ່າເພິ່ນພາກັນເຮັດຫຍັງ, ມີໃຜແດ່ຢູ່ໃນນີ້ເນາະ, ວ່າເພິ່ນເຮັດຫຍັງແດ່, ເຮັດຫຍັງ, ເປັນຫຍັງຈຶ່ງມີການມັດແຂນສູ່ຂວັນ ເພື່ອຫຍັງ, ເປັນຫຍັງຈຶ່ງເຮັດແນວນັ້ນເນາະ. ເມື່ອນັກຮຽນສັງເກດເຫັນແລ້ວ ບັນທຶກໄວ້ ແລ້ວມາອ່ານເນື້ອໃນບົດທີ 20 ທະຫານພັນທະ, ອ່ານຫຼາຍໆຄັ້ງ, ອ່ານໃຫ້ເຂົ້າໃຈ ແລ້ວກໍອ່ານຖືກຫຼັກໄວຍາກອນ, ອ່ານໃຫ້ຮູ້ຈັກຄວາມໝາຍຂອງບົດ ຂອງເນື້ອໃນ ວ່າເພິ່ນເວົ້າເຖິງຫຍັງ, ເພິ່ນຕ້ອງການໃຫ້ເຮົາເຮັດຫຍັງ. ຫຼັງຈາກນັ້ນມາອ່ານຄຳສັບ. ຍຸກໃດແປວ່າຫຍັງ? ສະໄໝໃດແປວ່າຫຍັງ? ພັນທະແປວ່າຫຍັງ? ພິທີບາສີແປວ່າຫຍັງ? ກຽດສັກສີແປວ່າຫຍັງ? ລັດຖະທຳມະນູນແປວ່າຫຍັງ? ແລ້ວມາອ່ານຄຳຖາມ ພ້ອມທັງຊອກຫາຄຳຕອບໃຫ້ຖືກຕ້ອງເນາະ. ຂໍ້ທີ 1 ຊາວໜຸ່ມມີພັນທະຕໍ່ປະເທດຊາດແນວໃດ? ເຂົາເຈົ້າຕ້ອງໄປເຮັດຫຍັງ? ໄປເປັນທະຫານຮັບໃຊ້ຊາດບໍ່? ຫຼືວ່າໄປກ່ຽວເຂົ້າໃຫ້ປະຊາຊົນບໍ່? ຫຼືວ່າໄປເປັນຮົ້ວປ້ອງກັນຊາດບໍ່? ຫຼືວ່າແນວໃດເນາະ? ຂໍ້ທີ 2 ພິທີບາສີສູ່ຂວັນເພິ່ນເຮັດແນວໃດ? ມີໃຜແດ່ຢູ່ໃນພິທີນັ້ນ? ເຮັດແນວໃດ? ເປັນຫຍັງຈຶ່ງບາສີສູ່ຂວັນ? ເປັນຫຍັງຈຶ່ງມັດແຂນເນາະ? ຍ້ອນສາເຫດອັນໃດ? ເພື່ອໃຫ້ມັນເປັນຫຍັງ? ເປັນສິລິມຸງຄຸນບໍ່ ໃນການເດີນທາງບໍ່ ຫຼືວ່າແນວໃດ? ຂໍ້ທີ 3 ທ້າວສີຟອງໃຫ້ຄຳໝັ້ນສັນຍາວ່າແນວໃດ? ລາວຊິຕັ້ງໃຈເຮັດຫຍັງ? ລາວເມື່ອລາວໄປແລ້ວ ລາວຕ້ອງປະຕິບັດໜ້າທີ່ແນວໃດເນາະ? ລາວໄດ້ໃຫ້ຄຳໝັ້ນສັນຍາແນວໃດ? ແລ້ວລາວປະຕິບັດໄດ້ບໍ່? ຂໍ້ທີ 4 ລັດຖະທຳມະນູນແຫ່ງ ສປປ ລາວ ວ່າແນວໃດກ່ຽວກັບພັນທະຂອງພົນລະເມືອງລາວ? ຊາວໜຸ່ມຕ້ອງເຮັດຫຍັງເນາະ? ໃຫຍ່ມາແລ້ວເຮົາຕ້ອງໄປເປັນຫຍັງ ເພື່ອຮັບໃຊ້ຊາດ, ຮັບໃຊ້ປະຊາຊົນ, ເພື່ອຕອບແທນບຸນຄຸນຂອງປະເທດຊາດເນາະ? ເຮົາຕ້ອງເຮັດແນວໃດ? ເມື່ອນັກຮຽນຕອບຄຳຖາມແລ້ວແລ້ວ, ໃຫ້ນັກຮຽນອ່ານໄວຍາກອນປະໂຫຍກຕອບຮັບພ້ອມກັບຕົວຢ່າງ. ເມື່ອນັກຮຽນອ່ານຖືກຕ້ອງແລ້ວ, ອ່ານໄດ້ລຽນໄຫຼແລ້ວໄວຍາກອນ, ໃຫ້ເລົ່າກັບປາກເນາະ, ເລົ່າກັບປາກໃຫ້ໄດ້. ຫຼັງຈາກນັ້ນມາແກ້ບົດຝຶກຫັດ. ໃຫ້ນັກຮຽນມາແກ້ບົດຝຶກຫັດ. ຈົ່ງສ້າງປະໂຫຍກຕອບຮັບມາຫ້າປະໂຫຍກ. ປະໂຫຍກຕອບຮັບເປັນແນວໃດ? ເອົາຕົວຢ່າງ ປະໂຫຍກຕອບຮັບເນາະ. ໂດຍ ແມ່ນແລ້ວ. ກ່ອນໄປໂຮງຮຽນ ຖ້າເວົ້າກັບຜູ້ໃຫຍ່ເນາະ, ຖ້າເວົ້າກັບເອື້ອຍກັບອ້າຍ ເຮົາຕ້ອງບອກວ່າ ໂດຍ ແມ່ນແລ້ວ ຂ້ອຍໄປໂຮງຮຽນ. ອັນນີ້ແມ່ນຕອບຮັບເນາະ. ເຈົ້າ ແມ່ນແລ້ວ. ຂ້ອຍລ້າງຖ້ວຍຊ່ອຍພໍ່ແມ່ ຫຼືວ່າຊ່ອຍເອື້ອຍອ້າຍ ຫຼືວ່າຊ່ອຍຄອບຄົວກໍໄດ້. ອັນນີ້ແມ່ນຄຳວ່າປະໂຫຍກຕອບຮັບເນາະ. ໃຫ້ພວກຫຼານສ້າງມາຫ້າປະໂຫຍກ ຫຼັງຈາກທີ່ນາຍຄູພາສ້າງແລ້ວ. ອັນນີ້ຂໍ້ທີ 2 ຈົ່ງຂຽນເລື່ອງຕາມເນື້ອໃນໂດຍຫຍໍ້, ຕາມເນື້ອໃນບົດອ່ານບົດທີ 20 ວ່າທະຫານພັນທະ. ໃຫ້ນັກຮຽນຂຽນມາໂດຍຫຍໍ້, ໂດຍມີການເປີດຫົວເລື່ອງ, ເດີນເລື່ອງ ແລະ ສະຫຼຸບເລື່ອງ. ຂຽນໃຫ້ລະອຽດນະ, ຂຽນໃຫ້ງາມ, ຂຽນໃຫ້ຖືກວັກຖືກຕອນ, ໃຫ້ມີຈຸດມີຈ້ຳຄັກແນ່, ຫ້າມບໍ່ໃຫ້ເປື້ອນ. ເອົາ ໃຫ້ຕັ້ງໃຈເຮັດ, ເຮັດຈົນສຸດຄວາມສາມາດຂອງໃຜຂອງລາວເນາະ. ໄດ້ເທົ່າໃດນັ້ນ ແລ້ວແຕ່ສະໝອງຂອງໃຜຂອງລາວ, ແຕ່ວ່າຕ້ອງເຮັດ, ເຮັດໃຫ້ແລ້ວເນາະ, ບໍ່ແມ່ນວ່າຊິປະໄວ້ໄດ໋. ໃຫ້ນັກຮຽນຕັ້ງໃຈເຮັດ, ຫຼັງຈາກເຮັດແລ້ວແລ້ວ ຕ້ອງຊ່ອຍວຽກຄອບຄົວຕາມຄວາມສາມາດຂອງຕົນເອງ. ເອົາ ຂອບໃຈ.